ກໍໝົດອີກກໍຢາກນຳ. ອໍ ເຄີຍບຶນກ່ອນເນາະ. ໂອ້ ພີ່ນ້ອງເອີຍ ໂອ້ ບຶນກ່ອນ ບຶນກະມານເຈີ. ຄຳນີ້ທີ່ລາວເວົ້າອອກມານີ້ຄືແບບນ້ຳຕາຈະໄຫຼເລີຍພີ່ນ້ອງ. ດຽວຊິແປໃຫ້ຟັງເນາະ. ລາວເວົ້າວ່າ ຖ້າຂ້ອຍບໍ່ພິການຕອນນີ້ ຂ້ອຍໜ້າຊິໄດ້ຜົວ ແລ້ວກະມີລູກ ແລ້ວກະມີຜົວມີລູກແລ້ວ ອຸ້ມລູກນ້ອຍແລ້ວ ລາວວ່ານະພີ່ນ້ອງເນາະ. ອາຍຸ 25 ປີແລ້ວເນາະ. ນັບແລ້ວແມ່? ອໍ ນ້ອງເວົ້າວ່າ ມີຄົນເຄີຍຖາມນ້ອງວ່າ ຢາກໄດ້ຜົວບໍ່? ອໍ ຄືຄົນໃນບ້ານເຄີຍຖາມນ້ອງວ່າ ຢາກໄດ້ຜົວບໍ່? ແລ້ວນ້ອງກໍຕອບກັບໄປວ່າ ໃຜຊິເອົາຄົນຄືຂ້ອຍ ຄົນພິການ ປະມານນີ້ພີ່ນ້ອງ. ໃຜຊິເອົາຄົນພິການຄືຂ້ອຍເນາະ ຕູ້ເວີຍເນາະ. ໂດຍ. ໂອ້ ເນາະພີ່ນ້ອງ ເພື່ອຊິໄປຮອດໝ່ອງທີ່ລາວຖ່າຍເນາະ. ກໍໝ່ອງນີ້ນະຍັງໄຄໆແດ່ ສະບາຍ ຕາລຸໂຕນແຮງເນາະ. ຕູ້ເວີຍ ໂດຍ. ມື້ນີ້ອ້າຍກະບໍ່ມີຫຍັງມາຝາກເດີ. ໂດຍ. ອັນນີ້ນະເປັນເງິນ FC ຈາກຕິກຕັອກເດີ. ໂດຍ. ລາວເບິ່ງຄລິບນ້ອງ ແລ້ວກະເພິ່ນເວົ້າວ່າ ຝາກໃຫ້ນ້ອງຕູ້ເວີຍນະໄປຊື້ໝີ່ມາມ່າ ຊື້ຫຍັງກໍໄດ້ ແລ້ວແຕ່ເພິ່ນເດີ ເພິ່ນຢາກຊື້ຫຍັງກະເອົາໄປຝາກໃຫ້ເພິ່ນແດ່. ອັນນີ້ອ້າຍໄປຝາກໃຫ້ນ້ອງເລີຍເດີ. ໂດຍ. ເອົາ ໂດຍ ຂອບໃຈຫຼາຍໆເນາະ. ໂດຍ ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ເພິ່ນເນາະ. ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄທບ້ານນອກຄືເກົ່າເດີພີ່ນ້ອງເນາະ. ມື້ນີ້ກະບ່າວໄທບ້ານນອກກະໄດ້ສັກເຂົ້າໄຮ່ເນາະ ຫຼືວ່າປູກເຂົ້າເປັນທີ່ລຽບຮ້ອຍແລ້ວພີ່ນ້ອງເນາະ. ກະມື້ນີ້ນະໄດ້ເດີນທາງໄປກັບບ່າວໃຈ ແລະກະບ່າວບິລລີເນາະ ໄທບ້ານນອກໄດ້ມີໂອກາດໄດ້ຮ່ວມງານໄປກັບເພິ່ນເນາະພີ່ນ້ອງ. ແລ້ວກະອີກຊ່ອງໜຶ່ງແມ່ນຊ່ອງບ່າວກັອບປີ້ເນາະ ມານຳກັນສີ່ຄົນເນາະ ທັງບ່າວໄທບ້ານນອກເນາະ ມື້ນີ້ເນາະ ໄດ້ມາກັບຊ່ອງໃຫຍ່ເນາະພີ່ນ້ອງເນາະ. ຄືບ່າວໄທບ້ານນອກດີໃຈແຮງໄດ້ໄປນຳເພິ່ນພີ່ນ້ອງເນາະ. ມື້ນີ້ກະພາພີ່ນ້ອງ ແລະກະ FC ທຸກທ່ານເນາະ ໄປຢ້ຽມຢາມຄອບຄົວ ແລະກະໄປຢ້ຽມຢາມນ້ອງຕາຫ້ວຍເນາະ ຄົນພິການທີ່ພໍ່ແມ່ຖິ້ມໄວ້ຕັ້ງແຕ່ຍັງນ້ອຍພີ່ນ້ອງ ຢູ່ກາງປ່າເນາະ ແລະກະຊາວບ້ານເກັບມາລ້ຽງເນາະ. ກະມາຢ້ຽມນ້ອງຄືເກົ່າ ມາຢ້ຽມ ເປັນຈັ່ງໃດອາການຂອງລາວເນາະ ແລະກະເຂົ້ານ້ຳຊຳປາຂອງລາວເປັນຈັ່ງໃດພີ່ນ້ອງເນາະ. ເຮົາກະໄປຢ້ຽມນ້ອງນຳກັນເດີພີ່ນ້ອງເນາະ. ຕອນນີ້ນະໄດ້ພໍ້ນ້ອງເນາະ ນ້ອງກຳລັງຊິໄປຖ່າຍເນາະ ໄປຖ່າຍໜັກເນາະພີ່ນ້ອງເອີຍ. ພຸ້ນ ຢູ່ພຸ້ນແຫຼະເນາະ ນ້ອງເພິ່ນກຳລັງຊິໄປຖ່າຍໜັກເດ້ພີ່ນ້ອງເອີຍເນາະ. ກໍຕ້ອງຄານໄປພຸ້ນແຫຼະພີ່ນ້ອງ ໝ່ອງເກົ່າເນາະ ແຕ່ມັນຂີ່ລໍ້ໄປແບບ ມັນເປັນເນີນສູງ ແລ້ວກະມັນໄປຍາກແດ່ເນາະ. ນີ້ ຖ້າເກີດວ່າມັນພຽງ ມັນໄປງ່າຍຢູ່ພີ່ນ້ອງ ແຕ່ອັນນີ້ມັນເປັນພູ ແລ້ວກະມັນຍາກໆຈັກໜ່ອຍເນາະ. ພຸ້ນ ນ້ອງໄປຖ່າຍເລີຍຄັບພີ່ນ້ອງ ໄກເລີຍເນາະ. ໂອ້ຍ ເພື່ອຊິຮອດໝ່ອງຖ່າຍກໍໄດ້ພີ່ນ້ອງ. ຕາລຸໂຕນແຮງເນາະ ວິຖີຊີວິດຂອງເພິ່ນ. ໂອ້ ຊ່າງແບບມາລຳບາກອີ່ຫຼີເນາະ ເກີດຊາດດຽວກໍໄດ້. ໂອ້ ໂອ້ ເນາະພີ່ນ້ອງ ເພື່ອຊິໄປຮອດໝ່ອງທີ່ລາວຖ່າຍເນາະ. ກໍໝ່ອງນີ້ນະຍັງໄຄໆແດ່ ສະບາຍ ຕາລຸໂຕນແຮງເນາະ. ໂອ້ຍເນາະ ຂີ່ລໍ້ກະ ຂີ່ລົດເຂັນກະຍາກໆເນາະ ເພື່ອຊິໄປຮອດໝ່ອງຖ່າຍພຸ້ນ ກົກໄມ້ໃຫຍ່ພຸ້ນລະພີ່ນ້ອງ. ຢ່າບອກເດີພີ່ນ້ອງ ເຮີນີ້ສິ້ນໝົດ. ສະບາຍດີເນາະ. ໂອ້ຍ ມາຖ່າຍຕອນເຜີ ຕອນບໍ່ໄດ້ອັນນີ້ຊ້ຳ. ມາກັບຄົນດັງເດີພີ່ນ້ອງເນາະ. ໂອ້ຍ ຫຼາຍຄົນຕ້ອງເຄີຍເຫັນເນາະ ຖ້າ FC ເນາະ ເຄີຍເຫັນລາວເນາະ ໃນຢູທູບເນາະ ແອັບແດງເນາະພີ່ນ້ອງ. ນີ້ ຄົນດັງເດ້ນີ້ເດ້ພີ່ນ້ອງ. ດັງໄຟໜຶ້ງເຂົ້ານີ້ບໍ່? ໄປດັງໄຟໜຶ້ງເຂົ້າ ມື້ຢູ່ມື້ເຊົ້າແລ້ວ. ໂອ້ ໄທບ້ານນອກດີໃຈຫຼາຍເນາະ ທີ່ໄດ້ມີໂອກາດໄດ້ຮ່ວມຖ່າຍຄລິບຖ່າຍຫຍັງກັບເພິ່ນເນາະ ເປັນຄັ້ງແລກເດ້ນີ້ພີ່ນ້ອງ. ເຮົາເຄີຍເຫັນກັນຫຼາຍເທື່ອແລ້ວ ແຕ່ວ່າ ແມ່ນ ຄລິບນຳກັນເທື່ອທຳອິດເນາະ. ໂອ້ ແມ່ນແຫຼະພີ່ນ້ອງ ໄທບ້ານນອກແບບບໍ່ກ້າທັກປານໃດນະ. ໂອ້ຍ ອ້າຍບໍ່ໄດ້ຂີ້ຄຸຍ. ບໍ່ໄດ້ຂີ້ຄຸຍບໍ່? ໂອ້ ພີ່ນ້ອງ ຫຼໍ່ເນາະ ຕົວຈິງເນາະ. ນ້ອງເພິ່ນຫາກະມາແຕ່ຖ່າຍໜັກໄດ໋ພີ່ນ້ອງເອີຍ ເພິ່ນຄານໄປພຸ້ນມື້ກີ້ນີ້ເນາະ. ໄທບ້ານນອກຈົນບໍ່ກ້າຖ່າຍປານໃດເນາະ ສົງສານເພິ່ນ ລົມຕະຫຼອດພີ່ນ້ອງ. ສະບາຍດີເນາະ ທຸຍເນາະ. ຮ້ອນບໍ່? ຮ້ອນເນາະ. ໂອ້ ຕ້ອງໄດ້ອາບນ້ຳອີກແລ້ວບໍ່ບັດນີ້? ໄປອາບນ້ຳໄປ. ອາບນ້ຳແລ້ວ? ອໍ ອາບນ້ຳຢູ່ໃສ? ໄປອາບນ້ຳ. ໄປຕົກ. ອໍ ເພິ່ນເວົ້າວ່າໄປອາບນ້ຳເນາະ ຮ້ອນ ອາກາດຮ້ອນ. ແມ່ນເປີຈະດາແຕ່ເດີ ຢູ່ວ່າ ແມ່ນເປີດາບໍ່? ແກະເຮົາ. ອໍ ເພິ່ນເວົ້າວ່າບັດແລ້ວເນາະ ຈັ່ງອາບເນາະ ເພາະວ່າອາກາດມັນຮ້ອນເນາະ ພີ່ນ້ອງ. ຈ້າຈະດອຍບໍ່? ຕະແວນເທົ່າຈ້າ ອາແວເນາະ ໂຕະຕຽວຄືເກົ່າ ພີ່ນ້ອງເອີຍ ຈ້ຳແຈ່ວເນາະ. ເບິ່ງເນາະ ອັນນີ້ຄືຂອງເບົາໃຈເອົາໃຫ້ເນາະ ເນາະ ໄຄແຕ່ບໍ່? ອຽນເດ້ ອຽນເດ້. ແຕ່ວ່າຄືຕະລັງ ແຕ່ວ່າເປັນຕະລັງ. ອໍ ຄືຕອນແລກນະ ນ້ອງເພິ່ນເວົ້າວ່າເບົາໃຈເອົາມາໃຫ້ເນາະ ນ້ອງເພິ່ນນະຂີ່ບໍ່ເປັນເນາະ ຕອນນີ້ນະນ້ອງຝຶກແລ້ວກະຂີ່ໄດ້ແລ້ວເນາະ ຕິແຕ່ວ່າຫົນທາງນີ້ມັນບໍ່ດີຊື່ໆ ຫົນທາງນະເປັນພູເນາະ ມັນບໍ່ໄດ້ພຽງເນາະ ບາງໝ່ອງກໍເປັນຫຼຸມ ກໍເລີຍນ້ອງເພິ່ນລົ້ມເນາະ ທຸກຄົນ. ຖ້າເກີດວ່າເທປູນເທຫຍັງນີ້ສະບາຍນີ້ ແບບນີ້ນີ້ລາວໄປໄດ້ເນາະ ແບບນີ້ເນາະ. ໂອ້ ພີ່ນ້ອງ ປາດ ອາກາດມື້ນີ້ໂຄດຮ້ອນເລີຍພີ່ນ້ອງ. ອໍ ບໍ່ ຄືຍອມແມ່ປະບໍ່ກິນຕ້ອງໄປຈັ່ງ ໄປຈັ່ງເລີຍ ໄປຈັ່ງກັນລາວສະເບົາຈັ່ງຈ້າ ຈັ່ງສະເບົາຈັ່ງຈ້າບໍ່? ອໍ ໄທບ້ານນອກໄດ້ຖາມເພິ່ນວ່າ ເງິນທີ່ເອົາໃຫ້ຕອນນັ້ນນະ ໄດ້ຊື້ຫຍັງແດ່? ນ້ອງເພິ່ນເວົ້າວ່າໄດ້ຊື້ອັນຂອງກິນ ແລ້ວກະຊື້ສະບູ ຊື້ຫຍັງນີ້ແຫຼະເນາະ. ແມ່ນຈັ່ງແຕ່ການຕຽມມັນບໍ່? ເພິ່ນຈັ່ງຢູ່ຫວາ? ອໍ ຖາມເພິ່ນວ່າໄດ້ຊື້ແລ້ວບໍ່ ກະແປ້ງຢາກທາໜ້າຫຍັງປະມານນີ້ ແຕ່ນ້ອງເພິ່ນວ່າຍັງບໍ່ທັນໄດ້ຊື້ນະພີ່ນ້ອງເນາະ ຍັງເກັບໄວ້ເນາະ. ອໍ ເພິ່ນຍັງເກັບໄວ້ຄືເກົ່າເນາະພີ່ນ້ອງເນາະ. ນີ້ ກິນແຈ່ວ ຈະຕິກິນແຈ່ວຕະຫຼອດບໍ່? ຕະຫຼອດເລີຍ ນະ ຄືນຳໄປແຕ່ຈັ່ງມີກົວລະ ຈັບລະໄມ່ຍອນກີ້. ຈັ່ງລະໄມ່ຍອນກີ້ ຈັ່ງເຮົາມີກົວຕະເວິນ ຈັ່ງ. ອໍ ຖາມເພິ່ນວ່າເງິນທີ່ເອົາໃຫ້ນະ ໄດ້ຊື້ໝີ່ແດ່ບໍ່? ເພິ່ນກໍວ່າຊື້ແລ້ວ ຊື້ແດ່ເນາະ ກະຢູ່ກັນຫຼາຍຄົນພີ່ນ້ອງເນາະ ຊື້ໝີ່ກໍຕ້ອງໄດ້ແບ່ງກັນເນາະ ຄົນລະຖົງສອງຖົງປະມານນີ້ແຫຼະເນາະ. ໂອ້ ເນາະ ນະ ເບົາໃຈປາຕາງແມ່ນ້ຳໄປ ອຳໄປຕາມແມ່ດົງຕະເວິນ ອັນນະຕັ້ງເຈີໄໝ? ອໍ ໄທບ້ານນອກໄດ້ຖາມວ່າ ເບົາໃຈມາບອກຂ່າວດີຫຍັງເນາະ ເນາະ ເບົາໃຈມາບອກວ່າຂ່າວດີຊິຊື້ໄມ້ຕອນນີ້ນະພີ່ນ້ອງ ແລ້ວກໍຊິເຮັດເຮືອນໃຫ້ນ້ອງ ເຮັດຫ້ອງນ້ຳເນາະ ທຸກຄົນເນາະ. ໂດຍ ໂອ້ຍ ດີໃຈນຳເດ້. ໄປອາບນ້ຳ ໄປອາບຫ້ອງນ້ຳ ໄປເຮືອນ ໄປເຮືອນບໍ່? ອໍ ຊິເຮັດເຮືອນ ແລ້ວກະເຮັດຫ້ອງນ້ຳໃຫ້ນ້ອງເພື່ອສະບາຍພີ່ນ້ອງເນາະ. ແຕ່ເຮົາກະຖ້ານຳກັນນີ້ແຫຼະ ຢາກໃຫ້ນ້ອງໄດ້ໄວໆເນາະ ຊ່ວງນີ້ອາກາດຝົນຕົກເນາະ. ເມຍທີ່ເປັນຫຍັງນີ້? ໂອ້ ຝົນບໍ່ຕົກເນາະມື້ນີ້ ຕະຫຼອດເລີຍ ພວກ ພວກຕະຫຼອດບໍ່? ນ້ອງເພິ່ນວ່າແດດຕະຫຼອດເລີຍພີ່ນ້ອງເນາະ. ນີ້ ໂອ້ ເບິ່ງ ນີ້ແຫຼະເຮືອນຊານທີ່ນ້ອງຢູ່ເນາະ. ນີ້ ເຮືອນຊານບ້ານຊ່ອງເນາະ ປາໂຫດເນາະ ເພິ່ນວ່າຮ້ອນເນາະ ມີເຫື່ອອອກພີ່ນ້ອງ. ເອົາ ແມ່ນແຕ່ເດວເຈາະຊອກແມ່ນລະ? ໄດ້ຢູ່ ໄດ້ຢູ່ບໍ່? ຄັນເບິ່ງເດວເຈາະບໍ່? ເບຍເຈາະອອກແລ້ວ ເຈົ້າກໍເຈົ້າຄົນແມ່ນເນາະ. ໄທບ້ານນອກຖາມວ່າ ຄືບໍ່ເອົາຢາງມັດຜົມດີໆ ລາວວ່ານະ ບໍ່ມີຢາງເນາະ. ຖ້າເກີດວ່າຊິເອົາເງິນໃຫ້ລາວກະນ້ອຍຄົນເນາະ ຊິໄປຊື້ແບບ ເອົາສະຫຼັງ ເອົາໄດ້ບໍ່? ຄືນ້ອງຢາກແຕ່ງໂຕ ແລ້ວກະມັດຜົມດີໆເນາະ ແລ້ວກະ ແຕ່ຕອນນີ້ບໍ່ມີຢາງພີ່ນ້ອງເນາະ. ດຽວໄທບ້ານນອກຊິໄປຊື້ຢາງໃຫ້ນ້ອງບັດແລ້ວເນາະ. ດຽວອ້າຍມາ ອ້າຍຊິຊື້ຢາງໃຫ້ເດີ. ໂດຍ ເອົາບໍ່ ແວ່ນກໍເອົາບໍ່? ເອົາ ອໍ ຄັນມີຄົນຊ່ອຍເນາະ. ອ້າຍກໍບໍ່ມີຄືກັນ ຖ້າມີຄົນຊ່ອຍດຽວອ້າຍຊື້ໃຫ້ເດີ. ໂດຍ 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 ໂດຍເນາະ. ເພິ່ນຢາກ ຊ່ອຍ ບຸນຊ່ອຍ ບຸນໂມງບໍ່? ເອົາບຸນຊິຊ່ອຍ ແມ່ນບຸນຊິຊ່ອຍ ຊ່ອຍທຳມະດາບໍ່? ທຳມະດາຈັ່ງ. ອໍ ລາວວ່າຢາກໄດ້ແວ່ນ ແລ້ວກໍຢາກໄດ້ຢາງ ແລ້ວກໍຢາກໄດ້ສາຍຄໍແບບທຳມະດານະພີ່ນ້ອງ. ປະມານນີ້ນ້ອງເພິ່ນຢາກໄດ້ເນາະ. ກໍຄືເຮົາກໍຢາກມອບຄວາມສຸກໃຫ້ກັບນ້ອງຫຼາຍພີ່ນ້ອງເນາະ. ຢາກໃຫ້ນ້ອງຍິ້ມແລ້ວກໍສູ້ເນາະ ມີແຮງແບບຍິ້ມແຍ້ມແຈ່ມໃສເນາະພີ່ນ້ອງ ແບບບໍ່ໃຫ້ທໍ້ກັບຊີວິດຂອງຕົວເອງທີ່ເກີດມາແສນອາພັບຈັ່ງຊີ້ເນາະ. ຮະ? ບໍ່ ບໍ່ໄດ້ຝົນ ບ້ານອ້າຍຝົນບໍ່ໄດ້ຕົກເດີ ຮ້ອນຄືກັນ. ພວກເຕ ໂດນເມຍ ລາວຖາມວ່າບ້ານໄທບ້ານນອກນະຝົນຕົກບໍ່ເນາະ. ໄທບ້ານນອກບອກວ່າບໍ່ໄດ້ຕົກເນາະ ມັນກະຮ້ອນຄືກັນນີ້ແຫຼະເນາະ. ອ້າຍກະຫາກະມາແຕ່ຈະຈັດ ຈັດສະໄລ ຈັດດອຍ ໄປດັງທີ່ຈັດເດ້. Nă nô chat nô cho, nô cho đâu ấy tông srai. Kơ charang, kơ cho kơ ta cho. Ki ma mi sang te đô nô lai ba. Kơ pe wei lai charang pe, au wi plang ne tai. Mẹ te te mẹ pe au te te. Te, wei charang plang ne tai kơ. Cho kơ pe. ດຽວມາແປກ່ອນພີ່ນ້ອງ. ນ້ອງເພິ່ນເວົ້າວ່າໄທບ້ານນອກນະ ວາງວຽກແລ້ວບໍ່ມາພີ້ນະ? ໄທບ້ານນອກກໍເລີຍບອກນ້ອງເພິ່ນວ່າ ໄທບ້ານນອກນະ ສັກເຂົ້າໄຮ່ ແລ້ວກໍປູກເຂົ້າລຽບຮ້ອຍແລ້ວ ກໍເລີຍມາຫານ້ອງ ມາຢ້ຽມຄືເກົ່າ. ແລະນ້ອງເພິ່ນວ່າ ນ້ອງເພິ່ນຕັດຟືນ ຕັດຟືນໄດ້ເນາະ? ຈັບຟືນ. ອໍ ຕັດມືຂ້າງດຽວນີ້? ແມ່ນນີ້. ໂອ້ ໃສ່ເບິ່ງມືເຈົ້າເຮັດແບບນີ້ເບິ່ງດູ. ໂອ້ ນີ້ລາວຕັດມື ລາວຕັດຟືນໄດ້ເນາະ. ກົ້ມ ກົ້ມບໍ່? ລາວວ່າດຳໝົດມືລາວຕັດຟືນ. ເຈົ້າແມ່ນກໍເອົາແມ່ຕາຈານເຈົ້າ? ແມ່ນຕະເກາະກະພຸດ ຕະເກາະປູນ ຕະເກາະໝີ່. ອໍ ລາວວ່າລາວຕັດຟືນດັງໄຟ ຊິລວກໝີ່ກິນເນາະ. ລະແມ່ນຕະເກາະເບິ່ມບໍ່? ເກາະເບິ່ມ. ໂອ້ ລວດ ລວດເບິ່ມ. ຈາ ຈາລະພວກ ຈາລະຈາເບິ່ມ. ອໍ ລາວເວົ້າວ່າຕັດຟືນດັງໄຟລວກໝີ່ເນາະ ແລ້ວກະກິນເອງເນາະ. ຖ້າເກີດວ່າບໍ່ມີຄົນຢູ່ເຮືອນເນາະ. ບັງແຫຼະແມ່ຕາຈາ? ນັ່ງນົກ. ກີ້ບັງແຫຼະບໍ່ໃຫ້ມັງໄງນາຍ? ດຸມນາຍລະກວະ. ດຸມນາຍລະກວະ. ອໍ ເພິ່ນວ່າ ໄທບ້ານນອກຖາມວ່າມື້ໃດ ເພິ່ນເວົ້າວ່າມື້ເຊົ້ານີ້ກະເຮັດເອງນະ ລວກໝີ່ ແລ້ວກະມື້ນີ້ນະກະເຮັດເອງ ມື້ເຊົ້າກະເຮັດເອງ ແລ້ວກະມື້ແລງນີ້ກະຊິເຮັດເອງອີກ ເພິ່ນວ່າເນາະ. ເພິ່ນກະຢາກເຮັດເອງໂດຍທີ່ແບບໃຫ້ຄົນອື່ນ ບໍ່ໃຫ້ເຂົາເຈົ້າຊ່ອຍຫຼາຍເນາະ. ອັນໃດທີ່ເພິ່ນເຮັດໄດ້ ເພິ່ນກະຢາກເຮັດນຳ ອີ່ຫຍັງປະມານນີ້ແຫຼະພີ່ນ້ອງເນາະ. ນ້ອງຢາກເຮັດນະ. ໂອ້ ເມື່ອຍເນາະ ເມື່ອຍເນາະພີ່ນ້ອງເນາະ. ນີ້ເນາະ ມາຢ້ຽມລາວກະເມື່ອຍເນາະ ມາລົມນຳລາວຄືເກົ່າເນາະ. ກູໄປ ຖ້າເກີດວ່າເມື່ອຍມາ ຄັນຕູນຢອດໃນຊິນອນ ກອດກະໂມດເຊີຫຳ. ກະໂມດອີກຢາກນຳ. ເອີ ກອດກະໂມດອີກຢາກນຳຫຳ. ອໍ ເຈີເບິ່ງກ່ອນ ເຈີເບິ່ງກ່ອນເນາະ. ໂອ້ ພີ່ນ້ອງເອີຍ ເບິ່ງກ່ອນ ເຈີເບິ່ງກ່ອນມັນ. ໂອ້ ເບິ່ງກ່ອນ ເບິ່ງກ່ອນມັນເຈີ. ຄຳນີ້ທີ່ລາວເວົ້າອອກມານີ້ຄືແບບນ້ຳຕາຈະໄຫຼເລີຍພີ່ນ້ອງ. ດຽວຊິແປໃຫ້ຟັງເນາະ. ລາວເວົ້າວ່າ ຖ້າຂ້ອຍບໍ່ພິການຕອນນີ້ ຂ້ອຍໜ້າຊິໄດ້ຜົວ ແລ້ວກະມີລູກ ແລ້ວກະມີຜົວມີລູກແລ້ວ ອຸ້ມລູກນ້ອຍແລ້ວ ລາວວ່ານະພີ່ນ້ອງເນາະ. ອາຍຸ 25 ປີແລ້ວເນາະ. ແຕ່ຕອນນີ້ນ້ອງເກີດມາຊາດດຽວ ແຕ່ຮ່າງກາຍບໍ່ສົມບູນແບບເນາະ ນ້ອງກໍເລີຍທົນກັບຊີວິດນ້ອງໄປຈົນຕະຫຼອດຊາດແບບນີ້ແຫຼະພີ່ນ້ອງ ຈົນກວ່ານັ້ນແຫຼະພີ່ນ້ອງເອີຍເນາະ. ເຮົາກະ ຄຳທີ່ນ້ອງເວົ້າມານີ້ວ່າ ໂອ້ຍເນາະ ນ້ຳຕາຊິໄຫຼເລີຍເນາະ. ຖ້າເກີດວ່ານັ້ນມີຜົວມີຫຍັງແລ້ວເນາະ. ໂອ້ ໃຜ ນ້ຳເລີຍແມ່? ອໍ ນ້ອງເວົ້າວ່າ ມີຄົນເຄີຍຖາມນ້ອງວ່າ ຢາກໄດ້ຜົວບໍ່? ອໍ ຄືຄົນໃນບ້ານເຄີຍຖາມນ້ອງວ່າ ຢາກໄດ້ຜົວບໍ່? ນ້ອງຖາມວ່າ ແລ້ວນ້ອງກໍຕອບກັບໄປວ່າ ໃຜຊິເອົາຄົນຄືຂ້ອຍ ຄົນພິການ ປະມານນີ້ພີ່ນ້ອງ. ໃຜຊິເອົາຄົນພິການຄືຂ້ອຍເນາະ ໂດຍເນາະ. ໂດຍ ເນາະພີ່ນ້ອງເນາະ ໂຄດເລີຍ ນ້ຳຕາເລີຍເນາະ. ໃຜຊິເອົາຄົນພິການຄືນ້ອງເນາະ. ຄັນຄົນດີໆແດ່ ເຮັດວຽກເຮັດງານໄດ້ເນາະ ເຂົາກໍມັກເນາະ. ໂດຍ ອັນນີ້ເຮົາພິການ ໃຜຊິເອົາເນາະ. ໂອ້ ຄັນເວົ້າເລື່ອງຢາກໄດ້ຜົວ ໃຜຊິບໍ່ຢາກເອົາເນາະ. ໂດຍ ສູ້ໆເດີ. ໂອ້ ອາຍແບບນ້ຳຕາຊິໄຫຼນະ ຟັງໂຕເວົ້າອອກມານີ້. ນ້ອງກໍຄືຄິດເນາະ ທີ່ວ່າຢາກໄດ້ຜົວເນາະ ວ່າມັນເປັນພຽງຄວາມຄິດ ແລະກະຄວາມຝັນເນາະ. ເຮົາແບບເບິ່ນມີຄິດແຕ່ເຕະຕານເຮົາແມ່ນ ຄືລາວວ່າໄດ້ແຕ່ຄວາມຄິດທີ່ວ່າຢາກໄດ້ຜົວ ແຕ່ມັນເປັນແຄ່ຄວາມຝັນ ແລະຄວາມຫວັງຂອງລາວ. ແຕ່ຊີວິດຈິງຂອງລາວ ມັນບໍ່ມີເລີຍຄວາມຝັນອັນນັ້ນ ຄືແບບບໍ່ໄດ້ເຂົ້າໃກ້ກັບໂຕລາວເລີຍເນາະ ໂດຍເນາະ. ໂດຍ ສະບາຍດີເນາະ. ສະບາຍດີ. ໂອ້ ພີ່ນ້ອງ ມາກັບຄົນຫຼໍ່ສອງຄົນເນາະພີ່ນ້ອງ. ໂອ້ຍ ຫຼໍ່ຂະໜາດເນາະ. ມື້ນີ້ເຮົາ ຜູ້ສາວແຖວພຸ້ນຈົນວ່າ FC FC ເນາະ ຄົນໃນບ້ານ. ອັນໃດ ມາບອກຂ່າວດີຫຍັງມື້ນີ້? ອັນນັ້ນ ມາແຈ້ງເພິ່ນວ່າເລື່ອງໄມ້ອີກ 2-3 ມື້ໄມ້ມາ. ໂອ້ ມາບອກຂ່າວດີນ້ອງພິການເນາະ. ແມ່ນໆ ເພາະວ່າສາເຫດນະ ມັນຊ້ານະ ຝົນມັນຕົກເນາະ ຄືເຮົາເຫັນນັ້ນແຫຼະ. ອໍ ຝົນຕົກ ມືດຟ້າມົວດິນເນາະ. ອໍ ເປັນອາທິດ ເກືອບ 2 ອາທິດຝົນຕົກນະ ກໍເລີຍມັນຊ້າຈັກໜ້ອຍເນາະ. ໂອ້ ຖືວ່າຊ້າແຮງ. ແມ່ນ ເພາະວ່າຊ່ວງນີ້ນະ ມັນເປັນຊ່ວງໜ້າວຽກໜ້າງານແດ່. ອໍ ໜ້າວຽກໜ້າງານ ສ່ວນຫຼາຍພວກເລື່ອຍໄມ້ເລື່ອຍຕອກເລື່ອຍຫຍັງກະ ເຂົາໄປເຮັດໄຮ່ເຮັດສວນໝົດ. ແມ່ນເລີຍ ມັນກໍເລີຍບໍ່ໄດ້. ໂອ້ ແມ່ນແຫຼະ ຊ່ວງນີ້ຄືໄທບ້ານນອກກະໄປສັກໄຮ່ແລ້ວສອງມື້ແລ້ວ ຈັ່ງໄດ້ມາພີ້ ສອງມື້ສາມມື້ແລ້ວ. ມື້ນີ້ຫາກໍມາແຕ່ໄຮ່ ເປັນເສັດ ເສັດເປັນທີ່ຮຽບຮ້ອຍນະມື້ນີ້ນະ. ແມ່ນ. ພໍດີອ້າຍໂທມາວ່າອອກໄປຖ່າຍຄລິບນຳກັນເນາະ. ໂອ້ ໄປເລີຍເນາະ ໄປເລີຍແຫຼະ. ແຕ່ວ່າເລື່ອງລະ ພີ່ນ້ອງ ໄວໆນີ້ເຮົາກະຍິນດີເນາະ ດີໃຈນຳນ້ອງພິການເນາະ ທີ່ເບົາໃຈເພິ່ນວ່າມີ FC ຢາກຊ່ອຍເນາະ. ແມ່ນ. ອໍ ຢາກຊ່ອຍຊື້ໄມ້ແປ້ນໄມ້ຫຍັງມາເຮັດເຮືອນເຮັດຊານໃຫ້ລາວນີ້ແຫຼະ. ແມ່ນໆ. ອໍ ຊິເຮັດແບບໃດ ເຮັດແບບໃນກ້ອງຕາລ່າງບໍ່ ຫຼືວ່າຈັ່ງໃດ? ມັນຕ້ອງເຮັດໃກ້ກັບຫ້ອງນ້ຳເລີຍນະ. ແມ່ນໆ ມັນກະດີຄືກັນ ລາວຈັ່ງບໍ່ຄານໄປໄກ. ຖາມອ້າຍເຈົ້າຂອງເຮືອນເພິ່ນວ່າຕັ້ງຢູ່ຫັ້ນກໍໄດ້ ຄັນຢູ່ຫັ້ນໄດ້ກໍສະບາຍ ຫ້ອງນ້ຳແຮ່ງໃກ້. ອໍ ເພາະມັນມີຂຸມຫ້ອງນ້ຳຢູ່ແລ້ວເນາະ. ໂອ້ ມັນກໍຊິເນາະ ພີ່ນ້ອງ ສະດວກກວ່າ ແລ້ວນີ້ເຂົາເຈົ້າກໍໄດ້ໃຊ້ນຳກັນຫັ້ນແຫຼະ. ແຕ່ວ່າເລື່ອງໄມ້ເຮືອນນີ້ລາຄາຍັງບໍ່ທັນຮູ້ ເພາະວ່າເພິ່ນຕ້ອງໄດ້ໄລ່ເປັນແມັດເດ້. ອໍ ໂດຍ ມັນມີເສົາແດ່ ແລ້ວກໍມີແປ້ນ. ອໍ ມີຫຍັງຫຼາຍຢ່າງ ແຕ່ວ່າພວກຝາພວກຫຍັງ ລໍຕິດຕາມ ລໍຕິດຕາມນຳກັນເນາະ. ໂອເຄ ໂອເຄເນາະ. ຄັນສະປອຍເບິດມັນກໍຊິບໍ່ຕື່ນເຕັ້ນ. ແມ່ນເນາະ ດຽວໄປລຸ້ນໄປທີລະຊັອດເນາະ. ແມ່ນ. ອໍ ໂດຍໆ ພີ່ນ້ອງ ເອົາ ໄປລຸ້ນນຳກັນ. ໂຕໂຮ້ຍ ໂດຍ. ມື້ນີ້ອ້າຍກະບໍ່ມີຫຍັງມາຝາກເດີ. ໂດຍ. ອັນນີ້ນະເປັນເງິນ FC ຈາກ TikTok ເດີ. ໂດຍ. ລາວເບິ່ງຄລິບນ້ອງ ແລ້ວກະເພິ່ນເວົ້າວ່າຝາກໃຫ້ນ້ອງໂຕໂຮ້ຍນະໄປຊື້ໝີ່ມາມ່າ ຊື້ຫຍັງກໍໄດ້ ແລ້ວແຕ່ເພິ່ນເດີ ເພິ່ນຢາກຊື້ຫຍັງກະເອົາໄປຝາກໃຫ້ເພິ່ນແດ່. ອັນນີ້ອ້າຍໄປຝາກໃຫ້ນ້ອງເລີຍເດີ. ໂດຍ. ເອົາ ໂດຍ ຂອບໃຈຫຼາຍໆເນາະ. ໂດຍ ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ເພິ່ນເນາະ ໄປຊື້ສະບູ ຊື້ໝີ່ມາມ່າ ຊື້ຫຍັງນີ້ແຫຼະເນາະ. ດຽວອ້າຍມາຢ້ຽມກະມາຢ້ຽມສ່ຳນີ້ ດຽວມື້ໜ້າເຮົາພໍ້ກັນໃໝ່ເນາະ. ໂອເຄເນາະ. ໂອເຄ ໂອເຄ ບາຍບາຍ. ພີ່ນ້ອງ ສຳລັບຄລິບນີ້ໄທບ້ານນອກກະໄດ້ລານ້ອງໂຕໂຮ້ຍໄປແລ້ວເນາະ. ກະຂອບໃຈຫຼາຍໆ ຜູ້ໃຫຍ່ໃຈດີທີ່ຝາກເງິນຝາກຄຳມາໃຫ້ເພິ່ນເນາະ. ແລ້ວກະຝາກຕິດຕາມຊ່ອງນ້ອຍແດ່ເດີ ນີ້ເພິ່ນກຳລັງສ້າງຊ່ອງ YouTube ໃໝ່ເດີພີ່ນ້ອງເນາະ. ໃໝ່ ອັນນີ້ເອົາ ພໍດີເອົາລົງ TikTok ບໍ່ນີ້? ແມ່ນໝົດເລີຍເນາະ ນີ້ເນາະ. ຝາກແດ່ເດີພີ່ນ້ອງ. ເອົາລົງ TikTok ບໍ່? ບໍ່ແລ້ວ ລົງ YouTube. ຝາກຕິດຕາມ ຝາກຕິດຕາມຊ່ອງນ້ອຍແດ່ເດີພີ່ນ້ອງ. ເອົາ ສຳລັບຄລິບນີ້ກະຂອບໃຈຫຼາຍໆ ພໍ່ແມ່ພີ່ນ້ອງທຸກຄົນທີ່ຮັບຊົມເນາະ. ດຽວເຈີກັນໃໝ່ຄລິບໜ້າພີ່ນ້ອງ ຄລິບຕໍ່ໄປ.